ສະບາຍດີທຸກທ່ານ, ມື້ນີ້ຂ້າພະເຈົ້າໄດ້ຢູ່ທີ່ຂົວອູ່ບ້ານລາດງ່ອນ ພີ່ນ້ອງ. ທ່ານໃດກາຍໄປກາຍມາ ຢາກມາພັກຜ່ອນ, ຖືວ່າສະຖານທີ່ແຫ່ງນີ້ທາງຊ່າງໄຊຈະເລີນພົນເພິ່ນໄດ້ມາເຮັດບູດເບຍຢູ່ນີ້ເນາະ. ທ່ານໃດກາຍໄປກາຍມາ ມາແວ່ເດີພີ່ນ້ອງເດີ. ເບິ່ງແມ່ ສະຖານທີ່ເພິ່ນປັກງາມໆຄັກໆ ພີ່ນ້ອງເນາະ. ທາງທີມງານນັກດົນຕີເຮົາກໍກຽມເຄື່ອງຂອງເປັນທີ່ຮຽບຮ້ອຍຮຽບຮ້ອຍແລ້ວ, ໄດ້ປະມານກວ່າ 70% ແລ້ວນີ້ນະ. ນີ້ ທາງຂ້າງໜຶ່ງກໍແລ້ວລະນີ້ນະ. ນີ້ນຳໜ້າມາທາງເລີຍ ທາງໜຸ່ມແສງເດືອນ ເຈົ້າຂອງດົນຕີໜຸ່ມແສງເດືອນມາ ພ້ອມດ້ວຍທາງຄະນະທີມງານ. ນີ້ເຈົ້າຂອງຊ່າງໄຊຈະເລີນພົນ. ມາເດີພີ່ນ້ອງເດີ, ມື້ນີ້ຄົນກຳລັງຄຶກຄາໜາແໜ້ນ, ຄົນມາທ່ຽວຫຼາຍມື້ນີ້. ຈາກບັນດາຫ້ອງການ ຈາກສະຖານທີ່ຕ່າງໆເນາະ ພີ່ນ້ອງເນາະ. ເອີ ມາ ມ່ວນບໍ່ ມ່ວນບໍ່? ອັນນີ້ແມ່ນເພິ່ນມາຖ້າສຽງເພງ ຖ້າສຽງເພງເດີເນາະ. ຫຼາຍເດ້ນີ້ ທີ່ມາຈາກຫ້ອງການຊາວໜຸ່ມເມືອງແປກນີ້ ແລ້ວກໍບັນດາຄອບຄົວ ແລ້ວກໍມາຈາກທາງຫ້ອງການແຮງງານ ແລະ ສະຫວັດດີການເມືອງແປກເນາະ. ສະຖານທີ່ເພິ່ນກະກຽມໄວ້ແລ້ວພີ່ນ້ອງ, ວັນນີ້ໄດ້ 60-70% ເນາະ. ມື້ອື່ນນີ້ຖືວ່າພ້ອມຮັບໃຊ້ພີ່ນ້ອງເຕັມທີ່ ພີ່ນ້ອງເລີຍ. ເອົາ ຍົກຈອກເລີຍເດີ ຍົກຈອກເລີຍເດີ. ນີ້ ຄັກໆ ຍົກ ເອົາ ໜຶ່ງ ສອງ ສາມ ຍົກ ຍົກ. ມາທ່ຽວເດີ ມາທ່ຽວລາດງ່ອນເດີ ພີ່ນ້ອງເດີ. ເອີ ສະຖານທີ່ນີ້ອັນເນາະ, ໂຕະເພິ່ນກໍກຽມເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ເພິ່ນປັບປຸງສະຖານທີ່ນີ້ ຈະເປັນໂຕະເນາະ. ໂອ້ ມີລູກມີຫຼານມາ ມາຫຼິ້ນນີ້ພີ່ນ້ອງ, ນ້ຳຕື້ນສະຖານທີ່ແຫ່ງນີ້ນະ. ບໍ່ຢ້ານ ລູກຫຼານມາກໍບໍ່ຢ້ານເນາະ. ອັນນີ້ນ້ອງໆເນາະ ມາທ່ຽວປີໃໝ່ ມາຖ້າຜູ້ບ່າວໄດ້ນີ້ນະ. ຈັກໜ້ອຍຜູ້ບ່າວຈະມາ. ນີ້ ອ້າຍແບັງ ມ່ວນບໍ່? ຄັກບໍ່? ຄັກເນາະ, ພໍດີຫຼິ້ນເນາະ, ນ້ຳນີ້ເນາະ ລຸ້ນເນາະ, ນ້ຳກໍສະອາດດີພີ່ນ້ອງ. ອັນນີ້ມັນເດັກນ້ອຍເຂົາເຈົ້າຂຶ້ນຄົນຊື່ໆດອກ ມັນແດງໆນີ້ນະ. ນີ້ ສະຖານທີ່ໃນຂົວນີ້ ປ້າ ບັກງາມໆ ພີ່ນ້ອງເອີຍ. ມາ ມາ ມາທ່ຽວນີ້ເດີເນາະ. ຈັກໜ້ອຍຊິຖ່າຍທັງວິວເບື້ອງເທິງໃຫ້ເບິ່ງອີກເນາະ, ວິວເບື້ອງເທິງເຮົາຖ່າຍຈາກຂົວຫັ້ນລົງມາເນາະ ພີ່ນ້ອງເນາະ. ວິວດີ ອາກາດດີພີ່ນ້ອງ. ມາໄໝ ຂົວອູ່ ຂົວອູ່ບ້ານລາດງ່ອນເດີພີ່ນ້ອງເດີ. ມາທ່ຽວ ພາລູກພາຫຼານເນາະ, ບ່ອນສະຖານທີ່ຈອດລົດກໍກວ້າງຂວາງດີ ເໝາະສົມກັບການພັກຜ່ອນພີ່ນ້ອງເນາະ. ເຕັມທີ່ແຖວນີ້. ປ້າ ຂຶ້ນວິວຢູ່ເທິງໆຂົວອູ່ນີ້ລົງໄປນີ້ພີ່ນ້ອງ. ປ້າ ຄັກໆ ເວີຍ ເບິ່ງນີ້ເດ້. ໂອ້ ຫາດເພິ່ນນະ ບັກງາມໆ ພີ່ນ້ອງເອີຍ. ໂຄສົກນຳມາຫຼິ້ນນີ້ນີ້ຄັກແຮງ, ໂຄສົກນ້ອຍມານະ. ເອີຍ ພີ່ນ້ອງ ໄວ້ເບິ່ງລຸ່ມເບິ່ງເທິງໄດ້ເບິດ. ນ້ຳຕື້ນ ເອົາລູກຫຼານມາກໍບໍ່ຢ້ານ ອັນນີ້ນະພີ່ນ້ອງເອີຍ. ອັນນີ້ເປັນເວທີຂອງເພິ່ນເນາະ. ແລ້ວຂົວນີ້ເປັນສີງຽງໆເລີຍເດ້. ມັນສາຍມັນຍານບໍ່ນີ້ນະ. ນີ້ພີ່ນ້ອງ ທ່ຽວສອງບ້ານສອງສະຖານທີ່. ອັນນີ້ເປັນບັນຍາກາດຂອງເດັກນ້ອຍລູກຫຼານເນາະ, ທາງພະນັກງານຫ້ອງການຊາວໜຸ່ມເມືອງແປກ ແລ້ວກັບຫ້ອງການແຮງງານສະຫວັດດີການເມືອງແປກເນາະ ມາທ່ຽວນີ້. ເພິ່ນປະດັບປະດາຄັກພີ່ນ້ອງ. ສະຫວາດສະເຫວີຍ ເຊີນເດີ ເຊີນເດີ ມາທ່ຽວເດີ. ມາທ່ຽວທີ່ຂົວອູ່ບ້ານລາດງ່ອນເນາະ. ເຂົ້າຈາກທາງຍາງມາກໍປະມານ 300 ແມັດເນາະ ມາສູ່ສະຖານທີ່ແຫ່ງນີ້. ງາມເໝາະສົມກັບການພັກຜ່ອນ ຢ່ອນອາລົມ ພາພີ່ພານ້ອງມາຫຼິ້ນພີ່ນ້ອງ. ຄັກແທ້ຄັກວ່າເດ້. ບໍ່ໄດ້ກິນເຂົ້າແຕ່ສວຍກໍນອນເລີຍ.